ບໍ່ເປັນ ຕີເອງນະ ຄົນລະ ໂອ້ ໄດ້ ຂຶ້ນລະ ຂຶ້ນລະ. ເອີ ໂອເຄ ໂອເຄ ເອົາ ເຮົາຈື່ໄວ້ເດີ ບັດນີ້ ອັນນ່າ ສັນຍານມັນຮອດແຕ່ນີ້. ໂອເຄ ຄັບ ສະບາຍດີນະ. ໂອ້ 13 ຄົນແລ້ວ. ເມື່ອກີ້ນີ້ຍາຍບອນເກືອບກັບ ໂອ້ໂຫ. ຕອນນີ້ເຮົານຳໄປ 2-0 ແມ່ນບໍ່? ໂດຍ ໂດຍ. ໂອ້ໂຫ ນ້ອງເພັດ ສະບາຍດີທ່ານຜູ້ຊົມເນາະ. ນີ້ແຕ້ມດຳ ແຕ້ມດຳນີ້ບໍ່? ຕອນນີ້ບານຍັງຢູ່ທີ່ WSG ກໍຄື U9 ຂໍໂທດຂໍອະໄພຫຼາຍໆເດີເຈົ້າ ເມື່ອກີ້ນີ້ແມ່ນສັນຍານມັນບໍ່ໄດ້. ສັນຍານມັນຫຼຸດ. ເພາະວ່າສັນຍານມັນໄດ້ແຕ່ຮອດບ່ອນໜຶ່ງເນາະ. ຍາກຂຶ້ນອີກໄດ້ບໍ່? ຄົນເຂົ້າຮ່ວມຫຼາຍເດ້. ເອົາຂຶ້ນຫວາ? ປະມານນີ້ໄດ້ບໍ່? ໂອເຄ. ແຈ້ງບໍ່? ແຈ້ງ. ດຽວນີ້ບໍ່ເຫັນເລີຍ. ສອງຫວາ? 2-0. ສະຫວັດດີທ່ານຜູ້ຊົມອີກທີໜຶ່ງເນາະ 90 ກວ່າຄົນເນາະ. ຂໍໂທດຂໍອະໄພຫຼາຍໆເດີເຈົ້າ. ຕອນນີ້ແມ່ນເກມໄດ້ເລີ່ມໄປແລ້ວປະມານຢູ່ທີ່ 7 ນາທີເນາະ. ບານຢູ່ທີ່ພີດ ຍິງໄປລູກນີ້ເປັນປະຕູອີກແລ້ວ. ຖືວ່າ WSG ຂຶ້ນນຳໄປຢູ່ທີ່ 3 ປະຕູຕໍ່ 0. ອື່ນນະ ກູບອກກູແສບຄໍແທ້. ຍັງເກາະທີມເນາະ ຫຼັງຝາງ. WSG ຂຶ້ນນຳຫຼັງຝາງໄປຢູ່ທີ່ 3 ປະຕູຕໍ່ 0 ແລ້ວ ໂດຍໝາຍເລກ 8 ພີດເນາະ. ເອົາແບງ ເອົາແບງໄປລະ. ເອົາ ໂອ້ ເກືອບ ຄິດວ່າເປັນດິວລົງເນາະ. ເອົ້າ ມັນມີຫຼາຍພາສາ. ບໍ່ ອັງກິດ. ອໍ ອັງກິດ. ອໍ ມີອັນນັ້ນນີ້. ຕາຍຄືນະ. ໂອ້ ບານມາຢູ່ທີ່ອາຊີ ໃຫ້ໄປທີ່ພີດ ພີດປ່ຽນມາທີ່ນາຍ ນາຍໃຫ້ໄປທີ່ທັນວາ ລູກນີ້ໂຍກຕັດເຂົ້າໃນ ຍິງໄປ ໂອ້ ອອກຂ້າງໄປເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 236 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງລຸ້ນນ້ອງ U9 ເນາະ. ກຳມະການເປົ່າຈົບເວລາເຄິ່ງທຳອິດໄປ ໂດຍ WSG U9 ຂຶ້ນນຳໄປຢູ່ທີ່ 3 ປະຕູຕໍ່ 0. ເກັ່ງຫຼາຍ ເກັ່ງຫຼາຍ. ອີ່ມກະເບິ່ງກູນາງ. ແຊມ ແຊມ ແຊມເນາະ ແຊມເນາະ ເຮົາເນາະ. ເບິ່ງ ບໍ່ໄດ້ນັ່ງເບິ່ງ ເບິ່ງ. ເຊິ່ງ U9 WSG ນີ້ພົບກັບຫຼັງຝາງ ທີມຈາກ ສປ ຈີນເນາະ. ອັນນີ້ຄ່າກອງເຊຍຫຼາຍ. ຖືວ່າ WSG U9 ນີ້ແມ່ນແຂ່ງນັດແລກເນາະ ເຊິ່ງພົບກັບຫຼັງຝາງ ທີມຈາກ ສປ ຈີນເນາະ ເປັນນັດທຳອິດ ໃນເຄິ່ງເວລາແລກແມ່ນນຳໄປແລ້ວຢູ່ທີ່ 3 ປະຕູຕໍ່ 0. WSG ກຳລັງຈະປ່ຽນໂຕຜູ້ຫຼິ້ນ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 248 ທຸກຄົນ. ຕອນນີ້ແມ່ນ WAG U9 ພົບກັບຫຼັງຟາງ. ກຳມະການເປົ່າຫວີດໄປແລ້ວ ເລີ່ມເຄິ່ງເວລາທີສອງ. WAG ເປັນຝ່າຍເຄຍບານ ບານໄປທີ່ກ້ວຍ ກ້ວຍໃຫ້ມາທີ່ອາຊີ ອາຊີຍົກຂ້າມມາໃຫ້ທີ່ຟີ ມາຢູ່ທີ່ມັງກອນ ຊິງໜຶ່ງສອງກັບຟີໄດ້ບໍ່? ຟີດຶງບາດໜຶ່ງ ໄຫຼມາທີ່ພິດ ຍິງລູກນີ້ ໂອ້ ຖືວ່າ ເຮີ້ຍ ຫຍັບອອກດູ ຫຍັບອອກ ມັນບໍ່ເຫັນ ຫຍັບອອກ ເອົາກ້ອງໄປພຸ້ນ ລຸກ. ຍັງມາສູນນີ້ເດີ. ຂໍໂທດຂໍອະໄພເຈົ້າ. ຕອນນີ້ແມ່ນບານ WAG ຍັງຄອງຢູ່ ບານຢູ່ທີ່ມັງກອນ ບານຢູ່ທີ່ແບັງ. ແບັງ ກຳມະການໃຫ້ເປັນບານທຸ່ມ ຫຼືວ່າບານໂຍນຂອງ WAG ແບັງທຸ່ມມາໃຫ້ ໂຍນມາໃຫ້ທີ່ຟີ ຟີປ່ຽນມາທີ່ນາຍ ນາຍມາທີ່ທັນວາ ທັນວາລາກໄປລູກນີ້ ບານຢູ່ທີ່ຟີ ໄຫຼມາທີ່ພີດ ບານຢູ່ທີ່ແບັງ ບານຢູ່ທີ່ທັນວາ ໂອ້ ຖືວ່າທັນວາບໍ່ທັນເນາະ. ເອົາ ມຶງດັບໄວ້ຫຍັງ? ບານໃຫ້ມາທີ່ຟີ ພີດຍິງລູກນີ້ ໂອ້ ຖືກມືຜູ້ຮັກສາປະຕູເນາະ ຖືວ່າກຳມະການວ່າເປັນລູກເຕະມຸມ. ໂດຍທັນວາເນາະ. ເປີດເຂົ້າໄປລູກນີ້ ຖືກເຄຍອອກໄປເນາະ ກ້ວຍຍັງເກັບບານໄດ້ຢູ່. ໃຫ້ໄປທີ່ແບັງ ແບັງດຶງລູກນີ້ ກັບຄືນໄປທີ່ກ້ວຍ ກ້ວຍໃຫ້ມາທີ່ນາຍ ຄືນໄປທີ່ກ້ວຍອີກເທື່ອໜຶ່ງ. ບານຢູ່ທີ່ແບັງ ແບັງແທງມາທີ່ຟີລູກນີ້ ຟີໃຫ້ມາທີ່ນາຍ ນາຍໄປຟີອີກເທື່ອໜຶ່ງ. ບານຢູ່ທີ່ກ້ວຍ ບານໄປທີ່ແບັງ ຄືນໄປທີ່ໂກກີເປີ ແປັບຊີເນາະ ຍາວຂຶ້ນມາລູກນີ້ ທັນວາເກັບໄດ້ ໄຫຼໄປທີ່ແບັງ ແບັງຝາກມາທີ່ພີດ ພີດຫຼອກວິດໜຶ່ງ ແທງອອກໄປທີ່ມັງກອນ ໂອ້ ຢືນຄົນດຽວ ລ້ຳໜ້າເນາະ ຖືວ່າ U9 ນີ້ເຊັກລ້ຳໜ້າຍັງບໍ່ທັນເປັນເທື່ອ ເພາະວ່າບໍ່ເຄີຍເຕະມີລ້ຳໜ້າຈັກເທື່ອເນາະ ເປັນຄັ້ງແລກທີ່ວ່າອອກຕ່າງປະເທດແລ້ວກະເຕະມີລ້ຳໜ້າເນາະ. ບານຍັງຢູ່ທີ່ທັນວາ ໄຫຼໄປທີ່ມັງກອນ ມັງກອນຄືນມາທີ່ແບັງ ແບັງຍັງໄດ້ບໍ່? ຍັງໄດ້ຢູ່ເນາະ 2-1 ແບັງຍັງໄປໄດ້. ໂອ້ ກຳມະການວ່າເປັນບານຟາວ ໂອ້. ພາຢຽດຢູ່ຫ້ອງນະ. ຕອນນີ້ເປັນບານໄດ້ລູກຟຣີຄິກ ມັງກອນເນາະ ໂດໂດໂດ. ໂດນັນໂດ ຈາກແຄເມຣູນ ຍິງເຂົ້າມາລູກນີ້ ໂອ້ຍ ໜ້າເສຍດາຍເນາະ ບໍ່ມີໃຜຖືກບານເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 440 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ເຍົາວະຊົນລາວຈາກ ສປປ ລາວ ກໍຄືທີມ WG ນາຄາ ຕົວແທນຈາກ ສປປ ລາວ ນັ້ນເອງເນາະ. ລຸ້ນນີ້ແມ່ນລຸ້ນ U9 ລຸ້ນອາຍຸບໍ່ເກີນ 9 ປີເນາະ. ບານຢູ່ທີ່ຟຣີ ຍິງມາລູກນີ້ ໂອ້ ສາມຫຼ່ຽມຢ່າງສວຍງາມເນາະ ເປັນປະຕູອີກແລ້ວ 4 ປະຕູຕໍ່ 0 ໂດຍໝາຍເລກ 11 ຟຣີເນາະ. ເຮົາເຊື່ອຢູ່ຕອນຍິງເຂົ້າເນາະ. ບໍ່ ເກັບແຮງຢູ່ ເກັບແຮງ ຊາດແບັດ ຊາດແບັດຢູ່. ນີ້ ລັກກີ້ລົງຄືນແລ້ວ. ນ້ອງເມຍ ນ້ອງເມຍ ນ້ອງເມຍ. ບານເຄຍ ພີດຍັງເກັບບານໄດ້ຢູ່ ພີດໃຫ້ໄປທີ່ມັງກອນ ມັງກອນກະຊາກມາລູກນີ້ ວິດບໍ່ ຖືກຄູ່ຕໍ່ສູ້ສະກັດອອກດ້ານຂ້າງ ດ້ານຫຼັງເນາະ ຖືວ່າບານເປັນລູກເຕະມຸມຂອງ WG. ຄົນທີ່ເປີດແມ່ນມັງກອນ ມັງກອນຍົກມືໃຫ້ສັນຍານແລ່ນມາ ໃຫ້ມາທີ່ຟຣີ ຫຼິ້ນສັ້ນເນາະ. ຟຣີໄຫຼມາທີ່ແບັງ ແບັງໃຫ້ມາທີ່ມັງກອນ ພີກຍັງເກັບບານໄດ້ຢູ່ ໃຫ້ໄປທີ່ແບັງ ແບັງໃຫ້ໄປທີ່ກ້ວຍ ກ້ວຍມາທີ່ນາຍ ພີກຈັບບານໄດ້ ໄຫຼໄປທີ່ຟຣີ ກ້ວຍຍິງລູກນີ້ ໂອ້ ນັກຮັບເຊບເນາະ ຖືວ່າບານອອກຫຼັງໄປເປັນລູກເຕະມຸມ. ຕອນນີ້ແມ່ນ WG ໄດ້ມີການປ່ຽນໂຕຜູ້ຫຼິ້ນ ຄືເອົາໝາຍເລກ 4 ອອກກ້ວຍ ໝາຍເລກ 11 ອອກຟຣີເນາະ ແລະເອົາໝາຍເລກ 3 ທັນວານ້ອຍລົງມາຫຼິ້ນ ແລະ ລັກກີ້ເນາະ ໝາຍເລກ 15 ເປີດເຂົ້າມາລູກນີ້ ຖືກເຕະອອກຫຼັງໄປອີກເນາະ ເປັນລູກເຕະມຸມອີກເທື່ອໜຶ່ງ. ແມ່ງເສື້ອໃຫຍ່ຂະໜາດເສື້ອນະ. ບານຫຼິ້ນສັ້ນ ໃຫ້ໄປທີ່ທັນວາ ບານຢູ່ທີ່ລັກກີ້ ລັກກີ້ວິດບໍ່ ຍັງໄດ້ຢູ່ ໃຫ້ມາທີ່ນາຍ ນາຍໄຫຼໄປທີ່ກ້ວຍ ໄປທີ່ແບັງ ແບັງຍັງຄອງບານໄດ້ຢູ່ເນາະ ໃຫ້ໄປທີ່ນາຍ ມາທີ່ທັນວານ້ອຍທີ່ພີດ ພີດຕັ້ງໄປ ມີຕັ້ງໄປທີ່ແບັງໃໝ່ອີກຄັ້ງ. ໃຫ້ມາທີ່ທັນວາ ຈັບບານລູກນີ້ກະຊາກມາ ຜ່ານບໍ່ ຍິງລູກນີ້ ຕິດນັກຮັບ ບານຍັງໄດ້ຢູ່ ທີ່ນາຍເນາະ ນາຍໃຫ້ໄປທີ່ໂດນັນໂດ ມັງກອນ ໄປແລ້ວ ນັກເຕະຄວາມໄວສູງ ໂອ້ ຖືກສະກັດລູກນີ້ ກຳມະການວ່າເປັນບານຟາວ. ແລ້ວມັນຍ່າງມາຈັບບານເລີຍນີ້ນະ ໂດນັນໂດລະ ເອົາຍາດກັນເກີດ. ເປັນລູກຟຣີຄິກເນາະ. ມັນຊິຍິງຖືກບໍ່? ຮ້ອງໃສ່ມັນຍິງໄງ ລັກກີ້ ຮ້ອງໃສ່ລັກກີ້ ລັກກີ້ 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 ມັນຍິງໄປ ໃຫ້ເຂົາຄິດໃຫ້ມັນນະ. ເອົາເລີຍ ເອົາເລີຍ. ລັກກີ້ຍິງມາລູກນີ້ ໂອ້ຍ ຖືວ່າໝູ່ປ່ອຍລອດວາງຂາ ແຕ່ບໍ່ຊື່ໂກນເນາະ. ຖ້າຊື່ໂກນລູກນີ້ໜ້າຈະເປັນປະຕູ. ເຮີ້ຍ ບໍ່ເມື່ອຍລະ ໄດ້ພັກເດ້. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. 520 ກວ່າຄົນທີ່ມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ U9 WSG ເຊິ່ງພົບກັບ ລາງຟາງເນາະ ທີມຈາກ ສປ ຈີນ ນັ້ນເອງ. ບານຢູ່ທີ່ພີດ ພີດແທງຍັງບໍ່ຫວິດເນາະ ທັນວາຍັງເກັບບານໄດ້ຢູ່. ທັນວາກະຊາກໄປລູກນີ້ ຜ່ານໄປທີ່ລັກກີ້ ຍິງລູກນີ້ ໂອ້ ບໍ່ຖືກບານເນາະ ຖືວ່າກຳມະການວ່າເປັນບານລ້ຳໜ້າ. ບານເປັນລູກລ້ຳໜ້າ ຄູ່ຕໍ່ສູ້ມີການປ່ຽນໂຕເນາະ. ບານພີດຍັງເກັບບານໄດ້ ໃຫ້ມາທີ່ລັກກີ້ລູກນີ້ ຖືກເຕະອັດເນາະ ບານເປັນລູກຕັ້ງເຕະຂອງລາງຟາງ. ເຕະຂຶ້ນມາລູກນີ້ ພີດຍັງເກັບບານໄດ້. ໂອ້ ຖືກສຽບລູກນີ້ ຖືກບານເນາະ ເປັນບານບໍ່ຟາວ. ບານຢູ່ທີ່ນາຍ ຕັ້ງໃໝ່ໄປທີ່ເປັບຊີ ເປັບຊີໃຫ້ມາທີ່ພີດຄົນດຽວ. ບໍ່ຊິອອກ ຮ້ອງໃສ່ແມ່. ບານຢູ່ທີ່ມັງກອນ ມັງກອນລຸຍລູກນີ້ຍັງບໍ່ຫວິດເນາະ. ບານແທງໄປທີ່ລູກນີ້ ນາຍຍັງທັນຢູ່ ນາຍຄືນໄປທີ່ເປັບຊີ ເປັບຊີໃຫ້ມາທີ່ພີດ ພີດໄລ່ມາທີ່ທັນວາ. ກີ້ລຳ ກີ້ລຳ ບໍ່ລຳແລ້ວ ບໍ່ລຳແລ້ວ. ທັນວາໂຍກຕົບເຂົ້າໃນລູກນີ້ ຍິງລູກນີ້ ໂອ້ ຖືວ່າຂ້າມຄານໄປເນາະ. ເຮີ້ຍ ມັນບອກກີ້ຍິງລູກ ຊິຮ້ອງແມ່ງແຮງແລ່ນ. ຊິຖ້າເບິ່ງເດີ. ຄັນບໍ່ມີລຳນີ້ມັນຍິງໄດ້ຫຼາຍ ໄດ້ແຕ່ເວົ້າ ບໍ່ກ້າເຮັດ. ຄັນບໍ່ມີລຳນີ້ຍິງໄດ້ຫຼາຍລູກຢູ່. ບານຢູ່ທີ່ເບີ 5 ຂອງລາງຟາງ ພີດຍັງໄດ້ບໍ່? ຍັງບໍ່ໄດ້ເນາະ ຖືກເຕະອອກຂ້າງເນາະ. ບານໂຍນຂອງ WSG. ທີມເຮົານ້ອຍ ບໍ່ທັນວ່ານີ້ໂຫດເນາະ ບໍ່ທັນວ່າ ທີມເຮົານ້ອຍກັນໝົດ. ປ່ຽນເອົາທັນວາໄປຫຼິ້ນພຸ້ນ ທັນວາຊິຕັດເຂົ້າມາ ເມື່ອກີ້ກໍທ່າຍິງ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 537 ກວ່າຄົນ ກຳມະການວ່າເປັນບານຟາວ. ຂອບໃຈສຳລັບຄອມເມັນຕ່າງໆເນາະ ທີ່ສົ່ງແຮງໃຈເຊຍໃຫ້ນ້ອງໆ WSG U9. ບານມັງກອນຕັດໄດ້ລູກນີ້ ມັງກອນກະຊາກມາ ຫວິດບໍ່? ມັງກອນໃຫ້ໄປທີ່ພີດ ພີດໄລ່ໄປທີ່ທັນວາ ລຳໜ້າມັງກອນ ມັງກອນລຳ. ທັນວາຫຼອກບໍ່ຫວິດເນາະ ຖືກຄູ່ຕໍ່ສູ້ຍາດໄດ້ ບານນາຍຍັງເກັບບານໄດ້ຢູ່ ໄລ່ໄປທີ່ແບັງ ແບັງ ແບັງ ແບັງຍັງໄປໄດ້ ໃຫ້ໄປທີ່ທັນວາເນາະ. ໂຕນ້ອຍແຕ່ໃຈໃຫຍ່ເລີຍ. ໃຫ້ມາທີ່ພີດ ກູພາຢຽດຢູ່ຫ້ອງຢູ່ ມັນຕາມ ເຮັດຕາມກູເດ້. ບານຕິດກຳມະການເນາະ. ກູລັບປຶ້ມກັນລອຍໄປເລີຍ. ລອຍໄປໃສ? ລອຍໄປຫຼິ້ນ. ເອີ ຖ້າໃຫ້ຫົວໜ້າລັບກໍເສຍ. ບານຢູ່ທີ່ເຊັນເຕີນາຍ ນາຍໄລ່ມາທີ່ມັງກອນ. ເອີ ມຶງເຈີ ມຶງເຈີ ເອີ ເອີ ຈານດັງແປັກເລີຍ. ເຮີ້ຍ ມັນເຂົ້າຫວາ? ບໍ່ ເຕະ ເຕະເຂົ້າເລີຍ. ຖືກ ຖືກເຂົ້າ ເຂົ້າ ບໍ່ ລຸກຕີເລີຍ ລຸກຕີ ຈະໄດ້ບັກແບັງມານະ ເຫັນບໍ່? ເປັນບານຟາວເນາະເຈົ້າ. ເອີ ນ ເອີ້ນຊື່ບັກມັງກອນຢູ່ບ້ານດູ. ບັກແບັງມາເລີຍ ເຂົ້າ ເຂົ້າເລີຍເມື່ອກີ້. ເອົາ ແມ່ນຫຍັງ? ລູກຄຸນຕໍ່ນີ້ຫວາ? ໂອ້ຍ ມາໄກລູກດຳເນາະ ລູກດຳ. ຖືວ່າບໍ່ເປັນຫຍັງເນາະ ກຳມະກອນ ກຳມະກອນ ຂໍໂທດຂໍອະໄພເນາະເຈົ້າ ຈົນຫຼົງຊື່ ແອັດພາກຈົນຫຼົງຊື່ເນາະ ບໍ່ແມ່ນກຳມະກອນເນາະເຈົ້າ ມັງກອນເນາະ. ມັນໄດ້ມັງກອນອະ ມັງກອນໄດ້. ຊົາແລ້ວ ເຊົາແລ້ວ. ບານຟຣີຄິກລູກນີ້ ໂອ້ ກຳມະການເປົ່າຈົບໄປເປັນທີ່ຮຽບຮ້ອຍ. ຄຳຂອບໃຈກອງເຊຍ. WG U9 ເນາະ ຊະນະລັງຟາງໄປຢູ່ທີ່ 4 ປະຕູຕໍ່ 0 ຖືວ່າເປັນແມັດແລກທີ່ເກັບ 3 ແຕ້ມໄດ້ຢ່າງງ່າຍດາຍເນາະ. ຢ່າລືມເນາະ ເຮົາຈະມີການແຂ່ງຂັນຢູ່ອີກທີ່